ສະບາຍດີຊອງ. ສະບາຍດີ. ອ້າຍຢາກຖາມນ້ອງວ່າ ນ້ອງພໍມີຫ້ອງໃຫ້ອ້າຍເຊົ່າປະມານ 4 ຫາ 5 ປີບໍ່? ຈັກປີເກາະ? 4 ຫາ 5 ປີ. 4 ຫາ 5 ປີຫວາ? ແມ່ນ. ນ້ອງຄິດວ່າອ້າຍຊື້ດີກວ່າ ເພາະວ່າເງິນໂຕທີ່ວ່າອ້າຍຈະເຊົ່ານີ້ເປັນເງິນກ້ອນໃຫຍ່ເດີ. ສະແດງວ່າອ້າຍສາມາດຈ່າຍດາວເພເມັນ ກໍຄືອາດຈະເປັນ 30% ແລ້ວທີ່ເຫຼືອແມ່ນອ້າຍຜ່ອນເປັນເດືອນ 1 ປີ 2 ປີ 3 ປີ ມັນຂຶ້ນຕາມເງື່ອນໄຂເດີ. ແລ້ວເວລາທີ່ວ່າອ້າຍຢູ່ຮອດ 3-4 ປີ ຫຼືວ່າ 5 ປີ ທີ່ວ່າອ້າຍບໍ່ຢາກຢູ່ແລ້ວ ອ້າຍຂາຍອອກ ແລ້ວຕອນນັ້ນລາຄາມັນຈະຂຶ້ນ ຖ້າເປັນສາມຫ້ອງນອນ ອ້າຍຈະໄດ້ປະມານ 20 ຫາ 30 ພັນໂດລາ. ແຕ່ສິ່ງສຳຄັນທີ່ເຮົາຕ້ອງເຊັກກໍຄືມີສາມຢ່າງເດີ. ອັນທີໜຶ່ງກໍຄືສະຖານທີ່ທຳເລດີບໍ່? ອັນທີສອງ ເວລາເຮົາເຂົ້າມາແລ້ວ ເຮົາຕ້ອງເຊັກຫ້ອງເຟີນິເຈີ ຟູເຟີນິຊ ຄຸນນະພາບດີບໍ່? ອັນທີສາມກໍຄືລາຄາເດີ. ເຮົາຕ້ອງທຽບວ່າຢູ່ໃນເຂດນີ້ລາຄາມັນເທົ່າກັນບໍ່? ຄັນລາຄາໂຕນີ້ສູງ ບໍ່ຈຳເປັນຕ້ອງຊື້. ຄັນລາຄາໂຕນີ້ດີກວ່າເຂດອື່ນນີ້ ອັນນີ້ເປັນການຕັດສິນໃຈທີ່ດີທີ່ສຸດ. ອ້າຍລອງເບິ່ງຫ້ອງດູ ມັກບໍ່? ຄັນອ້າຍເບິ່ງຫ້ອງແລ້ວອ້າຍມັກ ມີແຕ່ຕັດສິນໃຈຕົກລົງຊື້ບໍ່? ໂອເຄ ດຽວວ່າໃຫ້ອ້າຍຄິດກ່ອນ. ຂອບໃຈ.